ແພງ ເນາະ ແກ້ວເອີຍ ເສນາ ເຈົ້າພໍ່ຕຸຕາ ນັບແຕ່ມື້ນີ້ເປັນຕົ້ນໄປ ຫຼືວ່າເຂີຍຜູ້ນີ້ໄດ້ມາສົມສູ່ສ້າງນຳເຈົ້າພໍ່ຕຸຕາ ກະໃຫ້ຖືຮີດຄອງປະເພນີແລ້ວ ຄວາມສິດທິ ທີ່ບໍ່ໄດ້ຫຼາກ ບັນຫາບໍ່ໄດ້ໄຫຼ ແນວໃດຊິຈົບຊິດີ ແນວໃດຊິຈົບຊິງາມ ກະມອບໃຫ້ທັງເຈົ້າພໍ່ຕຸຕາ ທັງເບື້ອງນີ້ເປັນຜູ້ບອກຜູ້ສອນ ໂທດມີໜີ້ຖືກ ແຕ່ໜີ້ຄືນຫຼັງ ແມ່ນມອບໃຫ້ແກ້ວດອງສອງຊັ້ນເບື້ອງນັ້ນເປັນຜູ້ໄກ່ເກ່ຍ ຄຳແຕ່ນີ້ຕໍ່ໄປ ແມ່ນມອບໃຫ້ທັງເຈົ້າພໍ່ຕຸຕາເບື້ອງນີ້ເປັນຜູ້ບອກຜູ້ສອນ ຄົບບໍ່ແຕກຄືນບໍ່ລົງ ໃຫ້ແກ້ວດອງສອງຊັ້ນນີ້ເປັນຜູ້ໄກ່ເກ່ຍກັນ ແມ່ນລະວ່າໂຍດ. ມາໃນໂອກາດນີ້ ຊັ້ນຂ້າພະເຈົ້າ ໃນນາມທັງເຈົ້າພໍ່ຕຸຕາ ທັງຝ່າຍຍິງແລະຝ່າຍຊາຍ ກະມີຫຼາຍທີ່ຜິດພາດ ກະຂໍອະໂຫສິກຳນຳ ຊັ້ນໃນອັນດັບຕໍ່ໄປ ເພື່ອຈະເຂົ້າຢູ່ໃນງານພິທີສ້າງຄອບຄົວໃໝ່ ຂ້າພະເຈົ້າໃນນາມຕາງໜ້າເຈົ້າພໍ່ທັງສອງກ້ຳສອງຝ່າຍ ຂໍຮຽນເຊີນທັງອຳນາດລັດ ນາຍບ້ານເພິ່ນອ່ານໃບນ້ຳຕາ ເພື່ອໃຫ້ເປັນສັກຂີພະຍານນຳກັນ ຂໍຮຽນເຊີນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ມະຫາລາດ ປະຊາທິປະໄຕ ຄືວ່າບໍ່ໄດ້ເພີ່ມເສຍຫາຍ ໃບຢັ້ງຢືນການ ຈອມ ຈອມນ້ອຍໂພດບໍ່ ຄືນນີ້ຄືດັງເດີ ມັນມື້ເຊົ້າມັນຊິຮ້ອນໆ ທັງສອງຝ່າຍ ໃນຝ່າຍຊາຍ ແລະ ຝ່າຍຍິງ ລວມປະເພນີອັນງາມ ຜູ້ຍິງໃສ່ຄວາມມັກງ່າຍລະຫວ່າງຊາຍ ແລະ ຍິງ ດັ່ງນັ້ນ ໃນມື້ວັນທີ 16 ເດືອນ 2 2016 ກົງກັບມື້ທີ່ 2 ຄ່ຳ ຕິດຕາມເດີ ຕິດຕາມເດີ 2564 2018 ຈຶ່ງໄດ້ພ້ອມພຽງກັນຈັດຕັ້ງສ້າງຄອບຄົວໃໝ່ໃຫ້ແກ່ ຕໍ່ຕັ້ງ ຕໍ່ຕັ້ງເປັນກອງ ແລະ ນາງ ອາຍຸ 26 ປີ ອາຊີບ ບໍ່ໄດ້ມາ ມາເຊົ້ານີ້ ແຕ່ມາ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 5 ບ້ານນ້ຳຢາບ ເມືອງວຽງທອງ ແຂວງບໍລິຄຳໄຊ ແຕ່ງກັບນາງ ໂອ້ຍ ໄປຫຼາຍລົບເລີຍລະ ຊຶ່ງເປັນບຸດຂອງທ່ານສອນ ແລະ ນາງແກ້ວອຸດອນ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 10 ບ້ານໜອງຫີນ ເມືອງວຽງທອງ ແຂວງສະຫວັນນະເຂດ ຊາຍມາສູ່ຍົງ ມີສ່ວນຄ່າດອງທັງໝົດ 30 ລ້ານ 3 ບາດ ງົວສອງໂຕ ເຂົ້າພ້ອມມື້ແຕ່ງເງິນ 11 ລ້ານ ຄຳ 1 ບາດ ງົວໜຶ່ງໂຕ ໜຶ່ງໂຕ ເງິນຊ້າງ 19 ລ້ານ ຄຳ 2 ບາດ ງົວໜຶ່ງໂຕ ຖ້າຢູ່ໝັ້ນແກ່ນນຳກັນແມ່ນບໍ່ໄດ້ຜິດ ຖ້າວ່າມີວ່າຮ້າງກັນແມ່ນທາງເຮົານຳພໍ່ແມ່ ຝ່າຍຊາຍຕາມກໍລະນີ ຊັບສົມບັດຂອງຝ່າຍຊາຍ ເວລາມາສ້າງຄອບຄົວໃໝ່ກໍມີ ຊັບສົມບັດຂອງຝ່າຍຍິງ ເວລາສ້າງຄອບຄົວໃໝ່ກໍມີ ກໍລະນີ ຊາຍຍິງຊາຍ ໃຫ້ບ້ານເປັນຕາມປາກ ປະຕິບັດຕາມຮີດຄອງ ບໍ່ໄດ້ ໂອ້ ຢ່າໃຫ້ມັນໄດ້ວົນນະ ຈະວ່າໄປຕ່າງໆ ນະ ບໍ່ໄດ້ຢາກ ສະໝໍດ ບໍ່ສະບາຍໃຈສູ່ຄົນເນາະ. ນີ້ນະຄັບຜົມ ນີ້ເປັນບັດໄປ ທີ່ທາງ ມາໃນໂອກາດນີ້ ຄືວ່າທາງອຳນາດການປົກຄອງບ້ານ ເພິ່ນກໍໄດ້ອ່ານໃບນ້ຳຕານສັນຈາ ຫຼືວ່າໃບແຕ່ງດອງ ຄືກັນກັບໃບປົກຫຼັງ ວ່າສອງຜົວເມຍນີ້ແມ່ນໄດ້ສ້າງຄອບຄົວຖືກຕາມລະບຽບກົດໝາຍບ້ານເມືອງ ຖືກກັບຮີດຄອງປະເພນີ ຈັ່ງຊັ້ນເພື່ອຢາກໃຫ້ງານສ້າງຄອບຄົວໃໝ່ໃຫ້ມັນຈົບງາມ ໃນນາມຂອງເຈົ້າພວກທັງສອງທ່ານສອງຝ່າຍ ຂໍມອບໃຫ້ທາງເຈົ້າພາບ ຕີໃກ້ໆ ຕີປົກແປ້ງໄປ ພັດທະນາເລີຍ.